ວ່າເຮົາອອກມາຄ່ຳພຸ້ນເນາະ 10 ໂມງລະ ວ່າໄປກິນຊີ້ນດາດພຸ້ນນະ ໝູ່ສອງຄົນຍ່າງນຳພຸ້ນລະ. ນີ້ກໍເປັນປ້ຳເນາະ ເຈົ້າສຸພັນວົງ. ອາກາດເນາະ ທາງລົງນະ. ກໍສ່ວນຫຼາຍເພິ່ນເກັບຮ້ານເນາະ ຄ່ຳເດິກ ເພາະວ່າຄົນກໍເລີ່ມເມືອເນາະ. ລຳບາກນະ ຄົນເລີ່ມລຳບາກ. ດ້ານຫຼັງ ຊີ້ນກອກ ປີກໄກ່ ຫຼາຍຢ່າງ. ຊີ້ນ ສັດເປົ້າກັນຫຼາຍ ໂອ້ ຫຼາຍ ເຄື່ອງກໍຫຼາຍ ເຕັມ. ອັນນີ້ແມ່ນເອົາຂອງເປັດ ໄປເບິ່ງວ່າເພິ່ນຊິໄດ້ບໍ່. ເປັນຕາມ່ວນເນາະ. ດີໃຈຄົນໄດ້ລະ. ມັນໄດ້ໂຕໜຶ່ງແລ້ວ ຈະຊິເອົາໄປລ້ຽງຕໍ່ ຫຼືໄປກິນກໍບໍ່ຮູ້ນຳເດີ. ມ່ວນບ້ານໆ ຂອງ ປີ້ງປາໝຶກ.